ຟັງຊັນການບໍລິການບັນຊີຫຸ້ນຜ່ານລະບົບ BCL iBank. ການໂອນເງິນເຂົ້າບັນຊີຫຸ້ນ ເຂົ້າສູ່ລະບົບ BCL iBank ຜ່ານໜ້າເວັບໄຊ ທຄຕລ ໂດຍໄປທີ່ເມນູເຂົ້າສູ່ລະບົບ ແລ້ວກົດຮູບສັນຍະລັກ BCL iBank. ປ້ອນ User ID ແລະ ລະຫັດຜ່ານເພື່ອເຂົ້າລະບົບ. ເມື່ອເຂົ້າລະບົບສຳເລັດ, ໃຫ້ກົດໄປທີ່ເມນູໂອນເງິນເຂົ້າບັນຊີຫຸ້ນ ຫຼື ເມນູຈັດການບັນຊີຫຸ້ນທີ່ຢູ່ດ້ານເທິງ. ໃຫ້ເລືອກບໍລິສັດຕົວແທນຊື້ຂາຍຫຸ້ນ ແລະ ເລືອກເລກບັນຊີເງິນຝາກທີ່ໄດ້ລົງທະບຽນກັບຕົວແທນດັ່ງກ່າວ. ຈາກນັ້ນກົດປຸ່ມຄົ້ນຫາ. ຖ້າຫາກຂໍ້ມູນຖືກຕ້ອງ, ຈະປາກົດຫ້ອງຈຳນວນເງິນໃຫ້ພິມໃສ່. ພິມຈຳນວນເງິນທີ່ຕ້ອງການໂອນເຂົ້າບັນຊີຫຸ້ນ ແລ້ວກົດດຳເນີນການຕໍ່. ຈາກນັ້ນຈະປາກົດໜ້າຢືນຢັນຂໍ້ມູນ ເພື່ອໃຫ້ກວດສອບກ່ອນຈະເຮັດທຸລະກຳ. ຫຼັງຈາກກົດຢືນຢັນ, ຈະປາກົດໜ້າໃຫ້ປ້ອນເລກລະຫັດ OTP ເພື່ອເປັນການຢັ້ງຢືນການເຮັດທຸລະກຳ. ເມື່ອປ້ອນເລກ OTP ຖືກຕ້ອງແລ້ວ, ລະບົບຈະແຈ້ງຜົນໄດ້ຮັບກັບຄືນໃຫ້ຊາບ. ການຖອນເງິນຈາກບັນຊີຫຸ້ນ. ຈາກໜ້າຫຼັກ, ໃຫ້ກົດໄປທີ່ເມນູຖອນເງິນຈາກບັນຊີຫຸ້ນ ຫຼື ເມນູຈັດການບັນຊີຫຸ້ນ ທີ່ຢູ່ດ້ານເທິງ, ແລ້ວກົດປຸ່ມເມນູຖອນເງິນຈາກບັນຊີຫຸ້ນ. ໃຫ້ເລືອກບໍລິສັດຕົວແທນຊື້ຂາຍຫຸ້ນ ແລະ ເລືອກເລກບັນຊີເງິນຝາກທີ່ໄດ້ລົງທະບຽນກັບຕົວແທນດັ່ງກ່າວ. ຈາກນັ້ນໃຫ້ກົດປຸ່ມຄົ້ນຫາ. ຖ້າຫາກຂໍ້ມູນຖືກຕ້ອງ, ຈະປາກົດຫ້ອງຈຳນວນເງິນໃຫ້ພິມໃສ່. ພິມຈຳນວນເງິນທີ່ຕ້ອງການຖອນ ແລ້ວກົດດຳເນີນການຕໍ່. ຈາກນັ້ນຈະປາກົດໜ້າຢືນຢັນຂໍ້ມູນ ເພື່ອໃຫ້ກວດສອບກ່ອນຈະເຮັດທຸລະກຳ. ຫຼັງຈາກກົດຢືນຢັນ, ຈະປາກົດໜ້າໃຫ້ປ້ອນເລກ OTP ພ້ອມທັງປ້ອນເລກລະຫັດລັບບັນຊີຫຸ້ນ ທີ່ໄດ້ມາຈາກການລົງທະບຽນກັບຕົວແທນຊື້ຂາຍຫຸ້ນ ເພື່ອເປັນການຢັ້ງຢືນການເຮັດທຸລະກຳ. ເມື່ອປ້ອນເລກ OTP ຖືກຕ້ອງແລ້ວ, ລະບົບຈະແຈ້ງຜົນໄດ້ຮັບກັບຄືນໃຫ້ຊາບ.